ໂອ້ຍ ບໍ່ມີຜູ້ໃດມາວຸ່ນວາຍ ນອນເບິດຄືນ ສອດແຈ້ງຢູ່ນີ້ແຫຼະ ນັ່ງສະມາທິໄປນຳ ນອນໄປນຳ. ໂອ້ຍ ຍັງວ່າ ດວງຊະຕາວາສະໜາ ຄາດຊິໄດ້ຢູ່ຫວຽດນາມໜຶ່ງຄືນກັບໜຶ່ງມື້ ຢູ່ແບບບໍ່ໄດ້ອອກໄປໃສ. ສັນນ້ຳ ອາຫານກະ ນ້ຳນີ້ ເບິດທຸກຢ່າງຢູ່ໃນຫັ້ນ ຂວດລະດອນ ຂວດ 1 ຫຼຽນ ນີ້ ນ້ຳສົ້ມແບບນີ້ກະ 1 ຫຼຽນ ນ້ຳຈັ່ງຊີ້ກະ 1 ຫຼຽນ ແບບນີ້ກະ 1 ຫຼຽນ. ແຕ່ຖ້າເປັນຢູ່ອາເມລິການີ້ ໂຕນີ້ນີ້ໜ້າຈະ 4 ຫຼຽນນະ 4 ຫຼຽນປາຍ. ອັນນີ້ກໍ 3 ຫຼຽນປາຍເດີ 3 ດອນປາຍຢູ່ອາເມລິກາ. ແຕ່ຢູ່ຫວຽດນາມນີ້ 1 ດອນ. ໂອ້ ຄັກໆໆ ບໍ່ແພງ. ແຕ່ວ່າພວກຂະໜົມ ພວກຂອງທີ່ລະນຶກຢາກແພງ ແພງແດ່ໜ້ອຍໜຶ່ງ 5 ດອນຂຶ້ນເມືອເນາະ 5 ດອນຂຶ້ນເມືອ ບາງອັນກໍ 10 ດອນ ພວກຂະໜົມຫວຽດນາມ. ພັກຢູ່ນີ້ແລ້ວ ສຳບາຍ. ເດິກໆມາກໍນັ່ງ ນັ່ງແລ້ວກໍປວດຄໍ ຫຼັບໄປນຳ ປວດຄໍໄປນຳ ສະດຸ້ງຕື່ນຂຶ້ນມາກໍ ຫຼຽວໄປບໍ່ມີຜູ້ໃດເລີຍ ຢຽດຂາໄປພໍດີແຈ້ງເລີຍ ສຳບາຍ. ສາເຫດກໍເລືອກປີ້ຍົນວ່າມັນເປັນ 23 ຊົ່ວໂມງ ພະອາຈານວ່າຊິມາອອກໄປທ່ອງທ່ຽວ ຫຼືວ່າໄປຊົມຢູ່ຮ່າໂນ້ຍນີ້ ແຕ່ວ່າຫວັງ ແຕ່ກ່ອນມັນມີເດ້ ແຕ່ກ່ອນນີ້ເຂົາປ່ຽນແປງກ່ຽວກັບວີຊາການທ່ອງທ່ຽວ Arrival Visa ມາຮອດສະໜາມບິນປັບ ແລ້ວແມ່ນເຮັດວີຊາອອກໄປທ່ອງທ່ຽວໄດ້ ສຳລັບພາສປອດຕ່າງປະເທດ ປະເທດສະຫະລັດອາເມລິກາ ພາສປອດອາເມລິກາ. ບາດມາຮອດແລ້ວ ເຂົາບອກວ່າບໍ່ມີ Arrival Visa ບໍ່ມີ. ຖ້າວ່າຈະເຂົ້າຫວຽດນາມຕ້ອງເຮັດວີຊາກ່ອນ ຢ່າງໜ້ອຍກໍ 3 ມື້ເນາະ ເຮັດວີຊາແບບປົກກະຕິນະ ທາງອອນລາຍກໍໄດ້ ທາງໃດກໍໄດ້ ແຕ່ວ່າມາເຮັດຢູ່ສະໜາມບິນເລີຍບໍ່ໄດ້. ໂອ້ ຈົບກັນ ກໍເລີຍໄດ້ເບິ່ງແຕ່ສະໜາມບິນນີ້ແຫຼະ. ແຕ່ວ່າສະໜາມບິນເຂົາກໍສະດວກສະບາຍຢູ່ ມີຫ້ອງນ້ຳຫ້ອງທ່າ ແລ້ວກໍມັນກວ້າງມັນໃຫຍ່ເນາະ ຮ່າໂນ້ຍເດີ ສະໜາມບິນຮ່າໂນ້ຍ. ເອີຍ ຜູ້ຄົນກໍຫຼາກຫຼາຍ ເດີນທາງໄປມາ ຜູ້ຄົນໄປມາກໍຫຼາກຫຼາຍ ຮ້ານຄ້າທັງໝົດນີ້ຢູ່ນີ້ ມັນຈະປິດໂຕລົງເວລາ 2 ໂມງກາງຄືນ ປິດໂຕ ມອດໄຟ ປິດເນາະ ແລ້ວກໍ 6 ໂມງເຊົ້າ ເປີດເບິດທຸກຮ້ານອີກ. ໂອ້ ທຳງານ 20 ຊົ່ວໂມງ ໂອ້ຍ ພັກຜ່ອນແຕ່ 4 ໂມງ 4 ຊົ່ວໂມງເນາະ. ນີ້ແຫຼະ ມານັ່ງຢູ່ໃກ້ໆກັບສະໜາມບ່ອນເດັກນ້ອຍມາຫຼິ້ນ ຄົນບໍ່ຫຼາຍປານໃດຢູ່ໝ່ອງນີ້ ສະບາຍ ມັນບໍ່ໄດ້ຢູ່ເກດທາງອອກເຂົາ ມັນເປັນພື້ນທີ່ວ່າງ. ໂອ້ ສະດວກເລີຍຕົວນີ້. ເອົາ ຂໍໃຫ້ທ່ານຜູ້ເບິ່ງຜູ້ຊົມ ແຕ່ຄວາມສຸກກາຍສຸກໃຈເດີ ອາຍຸ ວັນໂນ ສຸຂັງ ພະລັງ ນະ. 5 ໂມງແລງພຸ້ນແຫຼະ ຈະຊິໄດ້ຂຶ້ນຍົນໄປປະເທດກາຕາ ແລະ ຈະຕໍ່ໄປສະຫະລັດອາເມລິກາ. ສາທຸ.